ກະຊວງສຶກສາທິການ ແລະ ກິລາ ໄດ້ຮ່ວມກັບລັດຖະບານອົດສະຕາລີ ໄດ້ເລີ່ມຕົ້ນການພັດທະນາເຄື່ອງມືການຄຸ້ມຄອງຄວາມສະເໝີພາບຍິງຊາຍ. ໃນວັນທີ 20 ເມສາ 2026 ກະຊວງສຶກສາທິການ ແລະ ກິລາ ໄດ້ເລີ່ມຕົ້ນການພັດທະນາເຄື່ອງມືການຄຸ້ມຄອງຄວາມສະເໝີພາບຍິງຊາຍ ເພື່ອຊ່ວຍໃຫ້ສະຖານທີ່ເຮັດວຽກໃນຂະແໜງການສຶກສາ, ວິທະຍາສາດ, ກິລາ ສາມາດປະເມີນ ແລະ ເສີມສ້າງການປະຕິບັດການຄຸ້ມຄອງຄວາມສະເໝີພາບຍິງຊາຍ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານບີຄົວ ເຂົ້າຮ່ວມເປັນປະທານຂອງທ່ານ ພິມມະສອນ ສີສະອາດ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາ ພ້ອມດ້ວຍຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ພິມມະສອນ ສີສະອາດ ໄດ້ກ່າວໃຫ້ຮູ້ວ່າ ພະແນກຄວາມຄືບໜ້າຂອງແມ່ຍິງ, ແມ່ ແລະ ເດັກ ໄດ້ກຳນົດຄວາມຕ້ອງການເຄື່ອງມືທີ່ໃຊ້ໄດ້ງ່າຍ ແລະ ໃຊ້ໄດ້ຈິງ ເພື່ອຫັນປ່ຽນວັດທະນະທຳໃນບ່ອນເຮັດວຽກຂອງຂະແໜງການສຶກສາ, ວິທະຍາສາດ ແລະ ກິລາ. ເຄື່ອງມື GEM ຈະຊ່ວຍໃຫ້ພະແນກການຍ່ອຍຕ່າງໆຂອງກະຊວງສຶກສາທິການ ແລະ ກິລາ, ວິທະຍາໄລຄູ, ສຶກສາທິການ ແລະ ກິລາແຂວງ ແລະ ສຶກສາທິການ ແລະ ກິລາເມືອງ ປະເມີນການປະຕິບັດໜ້າທີ່ວຽກງານຂອງຕົນໃນການພັດທະນາແຜນປະຕິບັດງານ ແລະ ແກ້ໄຂຂໍ້ຫຍຸ້ງຍາກ ເພື່ອສົ່ງເສີມການມີສ່ວນຮ່ວມຂອງແມ່ຍິງໃນການເປັນຜູ້ນຳ. ພ້ອມກັນນັ້ນຍັງຮຽກຮ້ອງມາຍັງບັນດາຜູ້ເຂົ້າຮ່ວມກອງປະຊຸມທຸກທ່ານ ຈົ່ງຊ່ວຍກັນປະກອບຄຳເຫັນຢ່າງກົງໄປກົງມາ ໃນການມີສ່ວນຮ່ວມຢ່າງເອົາໃຈໃສ່ ແລະ ຮັບຟັງຢ່າງລະອຽດ. ພວກເຮົາຈະຮ່ວມກັນສຶກສາວ່າເພດ ແລະ ມາດຕະຖານທາງສັງຄົມ ມີອິດທິພົນຕໍ່ໂຮງຮຽນ ແລະ ສະຖານທີ່ເຮັດວຽກຂອງພວກເຮົາເປັນຄືແນວໃດ. ໃນການທົດສອບສົມມຸດຖານ ແລະ ສ້າງຂັ້ນຕອນການປະຕິບັດຕົວຈິງ ເພື່ອສົ່ງເສີມການປ່ຽນແປງ ໂດຍການເຮັດວຽກຮ່ວມກັນ ພ້ອມທັງສ້າງເຄື່ອງມືທີ່ເສີມສ້າງຄວາມເປັນຜູ້ນຳ, ສະໜັບສະໜູນຄູ ແລະ ປັບປຸງການຮຽນຮູ້ທີ່ເໝາະສົມສຳລັບນັກຮຽນທຸກຄົນໃນອະນາຄົດ. ກອງປະຊຸມດັ່ງກ່າວແມ່ນດຳເນີນເປັນເວລາ 5 ວັນ, ລະຫວ່າງວັນທີ 20 ຫາ 24 ເມສາ 2026 ເຊິ່ງຜູ້ເຂົ້າຮ່ວມຈະໄດ້ມີສ່ວນຮ່ວມໃນກິດຈະກຳຕ່າງໆ ທີ່ຖືກອອກແບບມາເພື່ອສ້າງຄວາມເຂົ້າໃຈດ້ານເພດ ແລະ ມາດຕະຖານທາງສັງຄົມ, ພ້ອມທັງເສີມສ້າງຄວາມຮູ້ດັ່ງກ່າວໃຫ້ເປັນເຄື່ອງມືທີ່ນຳໃຊ້ໄດ້ຈິງ. ໃນກອງປະຊຸມຍັງໄດ້ມີການວິເຄາະຂໍ້ມູນທີ່ເກັບກຳຈາກຜູ້ເຮັດວຽກສຶກສານິເທດພາຍໃນ. ພ້ອມນັ້ນ, ທີມງານຍັງໄດ້ທົບທວນໂປສເຕີຂໍ້ມູນ, ສົນທະນາຮູບແບບຕ່າງໆໃນກຸ່ມຍ່ອຍ ແລະ ສະທ້ອນຄືນເຖິງສິ່ງທີ່ການຄົ້ນພົບທີ່ເຮັດໃຫ້ຮູ້ກ່ຽວກັບຄວາມເຊື່ອ ແລະ ພຶດຕິກຳໃນບ່ອນເຮັດວຽກ. ຫຼັງຈາກນັ້ນກໍຍັງມີກິດຈະກຳກະຕຸ້ນການມີສ່ວນຮ່ວມ ໄດ້ເຊື່ອມໂຍງພຶດຕິກຳທີ່ເບິ່ງເຫັນໄດ້, ສິ່ງທີ່ຄົນເວົ້າ ແລະ ສິ່ງທີ່ປະຕິບັດ ກັບທັດສະນະຄະຕິທີ່ເລິກເຊິ່ງກວ່າເກົ່າ, ມາດຕະຖານທາງສັງຄົມ ແລະ ສົມມຸດຕິຖານທີ່ຂັບເຄື່ອນປັດໄຈດັ່ງກ່າວ. ພ້ອມກັນນັ້ນ, ຜູ້ເຂົ້າຮ່ວມຍັງໄດ້ມີການສົນທະນາ, ແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນຢ່າງກົງໄປກົງມາ.